ຍິນດີຕ້ອນຮັບນ້ອງໆ ແລະ ຜູ້ທີ່ສົນໃຈເຂົ້າສູ່ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລຈຳປາສັກ ເປັນສະຖານທີ່ທີ່ຄວາມຮູ້ ແລະ ຄວາມຍຸຕິທຳມາປະສົມປະສານກັນຢ່າງລົງໂຕ ແລະ ຍັງເປັນສະຖານທີ່ທີ່ສ້າງຜູ້ນຳແຫ່ງອະນາຄົດທີ່ມີຄຸນນະພາບ, ມີຈັນຍາທຳ ແລະ ຈັນຍາບັນ. ຄະນະນິຕິສາດ ແລະ ລັດຖະສາດ ມະຫາວິທະຍາໄລຈຳປາສັກຂອງພວກເຮົາ ຈະມຸ່ງເນັ້ນເປັນສູນກາງແຫ່ງການສຶກສາ, ການວິໄຈທາງດ້ານກົດໝາຍ ແລະ ການປົກຄອງທີ່ມີຄຸນນະພາບໃນລະດັບພາກພື້ນ ເພື່ອພັດທະນາສັງຄົມໃຫ້ມີຄວາມເປັນທຳ ແລະ ມີລະບອບການປົກຄອງທີ່ດີ ແລະ ຍືນຍົງ. ຄະນະນິຕິສາດ ແລະ ລັດຖະສາດ ຈະມີຄູອາຈານທີ່ມີຄວາມຮູ້ ແລະ ມີປະສົບການທີ່ສູງ ແລະ ຍັງມີຫ້ອງຮຽນທີ່ທັນສະໄໝເໝາະແກ່ການສຶກສາຄົ້ນຄວ້າ, ມີສະພາບແວດລ້ອມທີ່ເອື້ອອຳນວຍແກ່ການຮ່ຳຮຽນ. ນອກຈາກການສຶກສາຮ່ຳຮຽນໃນຫ້ອງຮຽນແລ້ວ, ຄະນະນິຕິສາດ ແລະ ລັດຖະສາດຂອງພວກເຮົາຈະມີກິດຈະກຳຕ່າງໆ ເພື່ອເສີມສ້າງທັກສະ ແລະ ປະສົບການຂອງນັກສຶກສາ, ຊຶ່ງຈະເຮັດໃຫ້ການສຶກສາຮ່ຳຮຽນຈະບໍ່ມີຄວາມໜ້າເບື່ອແນ່ນອນ. ເພື່ອໃຫ້ນ້ອງໆເຂົ້າໃຈກ່ຽວກັບການຮຽນການສອນກົດໝາຍຂອງຄະນະນິຕິສາດ ແລະ ລັດຖະສາດຂອງພວກເຮົາ, ເພິ່ນຈະບໍ່ໄດ້ພຽງແຕ່ມຸ່ງເນັ້ນເຖິງພາກທິດສະດີຢ່າງດຽວ, ຈະມີພາກປະຕິບັດຕົວຈິງໄປພ້ອມ ແລະ ເພິ່ນແບ່ງອອກເປັນສາມສາຂາວິຊາຄື ສາຂານິຕິສາດ, ກົດໝາຍເສດຖະກິດ ແລະ ກົດໝາຍປົກຄອງ. ຈະມີຫ້ອງຮຽນ ແລະ ຫ້ອງສະໝຸດທີ່ທັນສະໄໝ ທີ່ໃຫ້ບໍລິການແກ່ນ້ອງໆທຸກຄົນຟຣີ. ພາກປະຕິບັດຕົວຈິງ ນ້ອງໆອາດຈະສົນໃຈວ່າເປັນແບບໃດ. ນີ້ກໍຄືຫ້ອງໃຫ້ຄຳປຶກສາສຳລັບນັກສຶກສາຄະນະນິຕິສາດ ແລະ ລັດຖະສາດ ທີ່ຈະໃຫ້ຄຳປຶກສາແກ່ປະຊາຊົນທີ່ຕ້ອງການຄວາມຊ່ວຍເຫຼືອ ແລະ ຍັງມີການລົງເຜີຍແຜ່ໃຫ້ແກ່ຊຸມຊົນຕາມບ້ານຕ່າງໆ ແລະ ອົງກອນທີ່ກ່ຽວຂ້ອງ ເພື່ອເພີ່ມທັກສະໃຫ້ແກ່ນັກສຶກສາ ແລະ ເຮັດໃຫ້ນັກສຶກສາໄດ້ປະຕິບັດຈາກປະສົບການຕົວຈິງ ແລະ ພວກເຮົາກໍຍັງໄດ້ມີການຮ່ວມມືກັບສະຖາບັນການສຶກສາທັງພາຍໃນ ແລະ ຕ່າງປະເທດ. ແຕ່ບັນຍາກາດທີ່ນ້ອງໆເຫັນຢູ່ນີ້ ຄືການແລກປ່ຽນນັກສຶກສາລະຫວ່າງຄະນະນິຕິສາດ ແລະ ລັດຖະສາດ ກັບມະຫາວິທະຍາໄລອຸບົນລາຊະທານີ ປະເທດໄທ. ໃນການແລກປ່ຽນນີ້ ເຮົາກໍຈະມີກິດຈະກຳຫຼາຍໆຢ່າງທີ່ແລກປ່ຽນທັກສະ, ຄວາມຮູ້ ແລະ ວັດທະນະທຳລະຫວ່າງນັກສຶກສາຂອງສອງປະເທດ. ນອກຈາກເປັນການພົວພັນ, ການສ້າງຄວາມສາມັກຄີລະຫວ່າງນັກສຶກສາແລ້ວ, ຍັງເປັນການສ້າງຄວາມສາມັກຄີລະຫວ່າງມະຫາວິທະຍາໄລ ແລະ ການພົວພັນລະຫວ່າງປະເທດ. ການແລກປ່ຽນຈະມີຂຶ້ນໃນໄລຍະ 7 ວັນ ແລະ ນັກສຶກສາຂອງມະຫາວິທະຍາໄລຈຳປາສັກເຮົາກໍຈະໄດ້ໄປແລກປ່ຽນທີ່ມະຫາວິທະຍາໄລອຸບົນລາຊະທານີ ປະເທດໄທເຊັ່ນກັນ ແລະ ນັກສຶກສາກໍຈະໄດ້ໄປສຶກສາທີ່ສະຖານທີ່ຕົວຈິງດ້ວຍເຊັ່ນກັນ. ນອກຈາກກິດຈະກຳດ້ານການສຶກສາໃນຫ້ອງຮຽນ ແລະ ກິດຈະກຳການເພີ່ມທັກສະຕ່າງໆ, ນັກສຶກສາຈະມີໂອກາດໄດ້ເຂົ້າຮ່ວມໃນການເຮັດກິດຈະກຳດ້ານສິລະປະ, ວັດທະນະທຳ, ສັງຄົມ ແລະ ກິລາ ທີ່ຈັດຂຶ້ນຢ່າງເປັນປະຈຳ. ເຊິ່ງໃນແຕ່ລະສົກຮຽນຈະມີການແຂ່ງຂັນທາງດ້ານກິລາ ແລະ ສິລະປະຢູ່ເປັນປະຈຳ ເພື່ອຊິງຂັນຂອງຄະນະບໍດີມະຫາວິທະຍາໄລຈຳປາສັກຂອງເຮົາ, ເຊິ່ງນັກສຶກສາທຸກຄົນຈະໄດ້ມີສິດເຂົ້າຮ່ວມໂດຍບໍ່ຈຳແນກຍິງຊາຍ. ຖ້ານ້ອງໆຕ້ອງການສຶກສາຮ່ຳຮຽນໃນໂຮງຮຽນທີ່ມີຄຸນນະພາບ ແລະ ມາດຕະຖານ, ໄປດ້ວຍຫ້ອງຮຽນ ແລະ ກິດຈະກຳ ແລະ ສະພາບແວດລ້ອມທີ່ເອື້ອອຳນວຍ, ຄະນະນິຕິສາດ ລັດຖະສາດ ມະຫາວິທະຍາໄລຈຳປາສັກ ຍິນດີຕ້ອນຮັບທຸກທ່ານ.